ປາໃຫຍ່ ນີ້ ຈັບຕົວນີ້ເລີຍ ສາມໂຕ ກູເລືອກຕົວສີ່ ຮອດ 5-6 ກິໂລ ຫຼືວ່າ 7 ກິໂລ ທຸກຄົນເອີຍ. ເອົ້າ ທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ສຳລັບມື້ນີ້ເຮົາກໍຊິລົງຫ້ວຍເນາະ ກັບທີມງານບ້ານເຮົາເນາະ. ມື້ນີ້ເຮົາລົງກໍຫຼາຍຄົນທຸກຄົນ ເພາະວ່າຢູ່ໃນບ້ານກໍຮອດ ທີມງານເຮົາໄປປະມານ 10 ກວ່າຄົນນີ້ແຫຼະ ໄປຕົກປາ ຫຼືວ່າຫາປາ ໄປຫວ່ານແຫເນາະ. ໄປທຸກຄົນໄປເບິ່ງໄປຊົມ ຫຼືວ່າໝານຫຼືບໍ່ໝານກໍຍັງບໍ່ທັນຮູ້ພີ່ນ້ອງເອີຍ. ກຳລັງເດີນທາງນຳທີມງານພວກເຮົາໄປກ່ອນແລ້ວ ຢູ່ລຸ່ມພຸ້ນແຫຼະ ຊິໄປຫວ່ານແຫຫຼາຍຄົນ ເພາະວ່າອາກາດຮ້ອນໆ ພີ່ນ້ອງເອີຍ ໄປຕອນຊິທ່ຽງໆ. ໂອ້ຍ ຄົນຢູ່ປາກແຊວໆ ຢູ່ລຸ່ມພຸ້ນແຫຼະ. ທີມງານເຮົາໄປກໍຄືໄປນຳເຂົານີ້ແຫຼະ ໄປກັບບ່າວດາຊີ. ໂທ້ ບາງເທື່ອເຂົາບໍ່ໄດ້ຖືເຂົ້າໄປ. ມີບໍ່ເຂົ້າ ດາຊີ? ມີເນາະ. ຢູ່ນີ້ພວກເພິ່ນເອົາເຂົ້າໄວ້ຢູ່ໃນນີ້ແຫຼະ. ໜ້າຈະມ່ວນ ຫວ່ານແຫຫຼາຍຄົນ. ພຸ້ນ ຫົວໜ້າແຫໃຫຍ່ ຈະໄດ້ໝານຢູ່ບໍ່? ຮະ? ບໍ່ໝານ ກຳລັງຫວ່ານເນາະ. ເອີ ກຳລັງຫວ່ານ. ທີມງານແຫນ້ອຍຢູ່ລຸ່ມພຸ້ນແຫຼະ. ບັນຍາກາດຕອນທີ່ແດດໆ ພໍດີມ່ວນ ມຸດນ້ຳຂຸ່ນນີ້ແຫຼະ. ຕອນນີ້ເຮົາກໍເລີ່ມຫວ່ານແຫ ທີມງານເຮົາກໍຫວ່ານໄປລຸ່ມພຸ້ນແຫຼະ ເຮົາມານຳຫຼັງ. ເຮົານີ້ແຫນ້ອຍທຸກຄົນນີ້ ເພາະວ່າເຮົາຄົນນີ້ບໍ່ຄ່ອຍມຸດນ້ຳເກັ່ງ ບໍ່ຄ່ອຍເກັ່ງ. ເລິກຂະໜາດນັ້ນ. ບໍ່ກັນຍັງໂມຍ. ເຫັນບໍ່? ເຫັນປາບໍ່? ຮະ? ບໍ່ເຫັນ. ໂອ້ ຜ່ານເລີຍນະ. ເຮັດໄປປານນັ້ນ ຜ່ານກອງອາໂຈ. ເອີ ເອີ ປານນັ້ນແຫຼະ. ປານນັ້ນ. ນີ້ເລີຍ ເອີ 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 ປານນັ້ນກໍເອົາໄວ້ຄົບ. ຫາຈີແວງອີດອງ ເບິ່ງ ຫາຈີເອົາໄວ້ປີ້ງ. ແຕ່ເຊົ້າ ມານໂຕນີ້. ໄດ້ປາຈານ ສັ້ນຕົ້ນຕໍເລີຍ ໄດ້ໂຕດຽວ. ໂອ້ ມາແລ້ວພີ່ນ້ອງເອີຍ ນີ້ ນາຍພານເພິ່ນໄດ້ ນາຍພານບ່າວເພັດໄຊ ນາຍພານບ່າວເພັດໄຊ ໂຕໃຫຍ່ບໍ່? ໂອ້ ປາຫຼາດກໍໄດ້ ຈ້າ ປາຫຼາດ ໂອ້ ປາຫຼາດບໍ່? ໂອ້ ປາສະຫຼາມ ໂອ້ ມາແລ້ວພີ່ນ້ອງເອີຍ ນີ້ ປາຫຼາດ ປາຫຼາດກັບປາຈາດ ເດີ ກໍມາຖ່າຍເອົາຕາເອົາ ຕັກບ້ານເຮົາ. ຂ້າພະເຈົ້າ ປາຫຼາດກັບປາຈີນ. ເຮົາດັງໄຟຖ້າ ທີມງານເຮົາຍັງຫວ່ານແຫຢູ່. ອໍ ມານບໍ່? ພຸ້ນ ພະບານເພິ່ນມານແລ້ວເນາະ. ໂອ້ ພໍໄດ້ກິນ ພໍໄດ້ກິນ. ໃສນາຍພານ ນາຍພານມານຫອຍ. ນາຍພານລາວມານ. ພຸ້ນ ທີມງານເຮົາ ພໍດີອຸ່ນເລີຍ. ອໍ ໂທ້ ລໍລຸ້ນ ລໍລຸ້ນນຳກັນທຸກຄົນ. ບາງເທື່ອຈັກໜ້ອຍມີປາໃຫຍ່. ມຸດເລີຍ ມຸດເລີຍ. ຜົນງານທີມງານເຮົາໄດ້ປາ ປາຈາດເບິດ. ໂອ້ ຫຼາຍສົມຄວນທຸກຄົນເອີຍ. ນີ້ ເຮີ້ຍ ປາໃຫຍ່ສູດ ປາໃຫຍ່ສູດແລ້ວ. ປາໃຫຍ່ ມາແລ້ວພີ່ນ້ອງເອີຍ. ນີ້ ຈັບຕົວນີ້ເລີຍ. ມາແລ້ວທຸກຄົນ. ເອີ ນາຍພານຂອງແທ້ນີ້ ນີ້ ຕົວນີ້ຈົນອອກເລີຍ ໂຕໃຫຍ່. ນີ້ ໂອ້ ເຮົາມຸດເອົາເກືອບບໍ່ໄດ້ເລີຍທຸກຄົນເອີຍ. ຄັ້ງແລກໃນຊີວິດໄດ້ປາໃຫຍ່ ຈົນສັ່ນຕົ້ນໂຕເລີຍທຸກຄົນ. ນີ້ ໂຕແລກແຫກໝານເລີຍ ຮອດໂລໜຶ່ງ. ນີ້ ເອົາ ເອົາ ມືມ້ຽນເລີຍ. ກະຫຼັງກູຈາ ໄມ່ພໍກູແປ້ງ ກູກໍຟັງ ມັນບໍ່ຈົບຟັງ. ນີ້ຜົນງານທຸກຄົນ ໄດ້ຫຼາຍເຕີບ. ນີ້ປາໂຕຂ້ອຍໄດ້ ໂຕນີ້ໂຕເຮົາຊິເອົາເມືອບ້ານແບ່ງປັນ ໂຕເຂົາເຮັດກິນກໍຄືເຂົາປີ້ງແລ້ວ. ຫຼາຍເຕີບເລີຍພີ່ນ້ອງເອີຍ ໄດ້ຫຼາຍເຕີບປາທຸກຄົນ. ປາເພາະວ່າປີ້ງ ເພາະວ່າທີມງານເຮົາຫຼາຍຄົນເນາະ ຕ້ອງໄດ້ປີ້ງຫຼາຍໂຕ. ໂອ້ ປາຍາມນີ້ມັນຂະໜາດເລີຍ. ທີມງານເຮົາໜາວ ກຳລັງຜິງໄຟ ແລ້ວກະປີ້ງປານຳ. ເຮົາບິກັນຕອນເລີຍນີ້ ເພາະວ່າເຮົາຫຼາຍຄົນ. ໂອ້ ອາໂຈຣະ ພຸ້ນເດ້ ຕີປາເຈວ. ມາ ມາ ພີ່ນ້ອງທຸກຄົນ ກິນເຂົ້ານຳກັນ. ທີມງານເຮົາຈັດແລ້ວ ຫິວແຮງ. ມາ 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 ພີ່ນ້ອງມາ ກິນເຂົ້ານຳກັນ ກິນແບບເຜົາພັງເລີຍ ເພາະວ່າຕອນແລງຍັງຊິຕາມຕໍ່ອີກ. ຕອນນີ້ກຳລັງທີມງານເຮົານັ່ງພັກຜ່ອນ ແລ້ວກະສູບຢາ. ຫຼັງຈາກນີ້ກະຍັງຊິຫວ່ານແຫຕໍ່ເນາະ. ເອົາສ່ວນປາທີ່ເຫຼືອເຂົາກະຊິເອົາເມືອບ້ານ ເມືອແບ່ງປັນຢູ່ບ້ານນີ້ແຫຼະ. ປາໂຕນີ້ເພິ່ນຍັດໃສ່ຖົງ ເອົາເມືອບ້ານເລີຍ. ມາແລ້ວພີ່ນ້ອງເອີຍ ນີ້ໆ ປາ ປາໃຫຍ່ ປາໃຫຍ່. ຮັລໂຫຼ າຍດີ ບອມຈຸດອງຄຳມາແລ້ວພີ່ນ້ອງເອີຍ ສາມໂຕ. ນີ້ ມາແລ້ວ. ຄັນເຢດີກະດີປັງ ດີເຢມັນກະດີ ມັນກະຢາຍ. ແກະຍາກເລີຍ ຈາກໝົດ. ມັນ ໂອ້ ນີ້ ໂຕໃຫຍ່ ມັນ ມັນ ມັນ. ສອງຄົນກຳລັງແຊ່ປາ ຢ້ານມັນເນົ່າ ມາເບິ່ງຜົນງານນີ້ ປາດໂທ້ ຫຼາຍເຕີບເລີຍທຸກຄົນ ນີ້ ປາໃຫຍ່ຢູ່ສອງໂຕນີ້. ໂອ້ຍ ຮອດ 5-6 ກິໂລ ຫຼືວ່າ 7 ກິໂລທຸກຄົນເອີຍ ປານີ້. ທີມງານເຮົາກຳລັງຍັດປາໃສ່ຖົງ ເມືອແບ່ງປັນຢູ່ບ້ານນີ້ແຫຼະ. ກຽມກັບເມືອເລີຍ ທີມງານເຮົາກຳລັງກັບເມືອບ້ານ ເພາະວ່າທາງນັ້ນຝົນຕົກແລ້ວ. ຕອນນີ້ທີມງານເຮົາກັບເມືອແລ້ວທຸກຄົນ ຊິເມືອແບ່ງກັນຢູ່ບ້ານນີ້ແຫຼະ ປາທີ່ເຮົາໄດ້. 10 ປາຍກວ່າຄົນ. ທາງນັ້ນຟ້າມືດແລ້ວ. ເອົາ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເຮົາກໍຊິຈົບລົງຢູ່ນີ້ເລີຍເນາະ. ຕ້ອງຂອບອົກຂອບໃຈພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລະກະຄອຍໃຫ້ກຳລັງໃຈໃຫ້ບ່າວເປືອກຕະຫຼອດເນາະ. ແລ້ວກໍຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເບິດສູ່ຄູ່ສູ່ຄົນ. ປາດຖະໜາສິ່ງໃດ ກໍຂໍໃຫ້ໄດ້ສິ່ງນັ້ນເນາະ. ຢ່າເຈັບຢ່າຈົນພີ່ນ້ອງເອີຍ ໃຫ້ລ່ຳໃຫ້ລວຍ. ຂໍຂອບໃຈ.